ສັດພວກນີ້ສ່ວນຫຼາຍມັນຈະອອກຫາກິນຍາມກາງຄືນແບບນີ້ແຫຼະທຸກຄົນ. ເຮົາຊິບໍ່ໄປລົບກວນມັນ ແຕ່ວ່າເຮົາຊິຖ່າຍຢູ່ໄກໆແບບນີ້ເນາະ. ໃນທີ່ເຮົາບອກໄປ ມັນພິດຂອງມັນຄ່ອນຂ້າງຮ້າຍແຮງ. ໂອ້ Amazing ງູຂຽວທຸກຄົນ ງູຂຽວ ໂອ້ຍ. ນີ້ແຫຼະຄືບັນຫາທີ່ເຮົາໄດ້ເຈີຕະຫຼອດນະ ເວລາເຂົ້າປ່າເນາະ. ຕ້ອງກິນສົມໃຈແຫຼະ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລ້ວກະຢູ່ກັບຊ່ອງ ສະບາຍດີ ຢູ່ກັບອາຄາຍາມີ ຊ່ອງອາຄາຍາມີ. ຢ່າລືມເຂົ້າໄປກົດຕິດຕາມໃຫ້ເພິ່ນແດ່. ຄືມາອີກແລ້ວທຸກຄົນ, ມື້ນີ້ເຮົາມາປ່າກັນ, ເຮົາຊິມາ ນີ້ ຊິມາຈັບກົບຈັບປູກັນ, ບໍ່ໄດ້ມານານແລ້ວ ເພາະວ່າເມນູທີ່ຂ້ອຍມັກທີ່ສຸດກໍຄືໝົກປູໝົກປານັ້ນແຫຼະທຸກຄົນ, ມັກແຮງເນາະ. ແລ້ວກໍມື້ນີ້ກໍເລີຍວ່າຝົນບໍ່ຕົກ, ຍ້ອນວ່າຝົນຕົກແຮງ ກໍເລີຍວ່າບໍ່ຄ່ອຍໄດ້ມາເນາະ. ແຕ່ມື້ນີ້ໂອກາດດີ ຝົນບໍ່ມາເນາະ. ນີ້ ຢູ່ໃນນີ້ມີ ລູກນ້ອຍ ລູກນ້ອຍ. ໄປ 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 ນຳມາເລີຍ. ໂອ້ ທຸກຄົນ ຕົ້ນໄມ້ໃຫຍ່ມາກ ດູ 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 ດູ. ຕອນນີ້ເຮົາຊິໄປຫາປູກັນເນາະທຸກຄົນ ໄປນຳກັນ. ຕູຟານ ຕູຟານ. ຕູຟານຢູ່ໃກ້ໆນີ້ທຸກຄົນ. ຢູ່ໃກ້ໆນີ້ ດຽວເຮົາຖ້າແປັບໜຶ່ງ ມັນຊິອອກມາ. ໂອ້ ຢູ່ໃກ້ໆນີ້ເອງທຸກຄົນ ໄດ້ຍິນສຽງຟານ. ຢ່າ ຢ່າ ເຮົາບໍ່ລົບກວນມັນເນາະ. ສຽງຕູຟານຈັ່ງນັ້ນ. ເອີ ຕູຟານຮ້ອງ ມັນຄືຮ້ອງຫວະ? ນີ້ ອາຫານໂປດຂອງເຮົາ ນີ້ຄືປູເດີ. ນີ້ເຫັນແຕ່ໂຕປູໃຫຍ່. ໂອ້ຍ ນີ້ປູ ໂຕນີ້ໄງ. ໂອ້ຍ ໂອ້ຍ ທຸກຄົນມາເບິ່ງນີ້ ໃຫຍ່ ໃຫຍ່ ໃຫຍ່ສຸດເລີຍ ເບິ່ງໄໝ. ໂອ້ ຍອດ. ມື້ນີ້ຕ້ອງຫາເຕັມອັນນີ້. ປາກ້າງ ປາກ້າງ ນ້ອງຊາຍຂອງປາຄໍ. ຮະ ໄດ້ບໍ່? ນີ້ ອັນນີ້ຄືປາກ້າງເດີ ນ້ອງຊາຍຂອງປາຄໍອີກທີໜຶ່ງ. ວິທີການຫາຢູ່ຫາກິນຍາມກາງຄືນປະມານນີ້ແຫຼະທຸກຄົນ. ຫາງ່າຍກວ່າກາງເວັນອີກ. ຫາງ່າຍກວ່າກາງເວັນອີກ ແລ້ວກະບັນຫາຄືເວລາເຂົ້າປ່າແບບນີ້ ລະວັງທີ່ສຸດຄືສັດທີ່ມີພິດ ພວກຕະຂາບບໍ ພວກງູຂຽວບໍເນາະ ລະວັງສຸດເນາະ ມັນມີຫຼາຍ. ຕົວປູໃຫຍ່ສຸດ ໃຫຍ່ສຸດ ຕົວປູ ປູ ປູ ປູ. ຕ້ອງໃຫ້ໄດ້ເດີ. ເຂົ້າໄປຮູໃນນີ້ ເນາະ ໂຄດໃຫຍ່. ເຮົາຖ້າບໍ່? ຖ້າຈົນມັນບໍ່ອອກມາແລ້ວ. ໂອ້ໂຫ ນີ້ ວ້າຍ ຢາ ປູ ໂອ້ຍ ໃຫຍ່ໆໆໆ ເບິ່ງແມ່ທຸກຄົນ. ປູຍັກ ປູຍັກ ນີ້ເບິ່ງ. ໂອ້ ໃຫຍ່ໆ. ໂອ້ ນີ້ ໄດ້ກິນປູສົມໃຈແລ້ວ. ເຮົາຈະເດີນໄປເລື້ອຍໆ ທຸກຄົນ. ນີ້ແຫຼະ ວົງຈອນຊີວິດຂອງເຮົາກໍຊິປະມານນີ້ແຫຼະ ຫາກິນແບບນີ້. ກິນຫຍັງສົມໃຈ ມາໄວ້ແມ່. ຕ້ອງກິນສົມໃຈເລີຍ. ມື້ອື່ນເຮົາຊິໄປເຮັດລາບປູເນາະ ລາບປູ ລາບປູໃສ່ຖົ່ວດິນ. ບໍ່ໄດ້ກິນດົນ ດົນແລ້ວ ຕັ້ງແຕ່ເດັກນ້ອຍ ຕອນນີ້ໃຫຍ່ເປັນສີເຖົ້າແລ້ວ ຍັງບໍ່ໄດ້ກິນ. ເອີ ທຸກຄົນ ຕົວປູ ອ້າຍ ນີ້ໆໆໆ. ຕົວນີ້ຈະສະລິດຂາວ ໆ ເມື່ອກີ້ຈັບ ຕົວນີ້ບໍ່ຄ່ອຍມີມັນປານໃດ. ໂອ້ຍຢາ ເຫັນສາມໂຕ. ນີ້ ເຫັນແຕ່ປູຍັກ ຄົນເບິ່ງ ເບິ່ງ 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 ນີ້ ນີ້ໃຫຍ່ສ່ຳໃດ ນີ້ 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 ໂອ້ ເກືອບເນາະ. ນີ້ຄືງູທັບສະໝິງເດີທຸກຄົນເດີ ຈະເປັນງູຊະນິດໜຶ່ງທີ່ມີພິດຮ້າຍແຮງທີ່ສຸດເນາະ ເຫຼືອງູຈົງອາງ ເຫຼືອງູເຫົ່າໂຕນີ້ເນາະ. ງູຕົວນີ້ກັບງູສາມຫຼ່ຽມເນາະ ມີຄວາມໃກ້ຄຽງກັນໜ້ອຍໜຶ່ງ ແຕ່ວ່າໂຕນີ້ປ່ອງລາຍໆຂອງມັນຈະເປັນສີຂາວດຳ ແຕ່ວ່າຖ້າເປັນງູສາມຫຼ່ຽມຈະເປັນແດງ ຈະເປັນເຫຼືອງເນາະ ເຫຼືອງ ເຫຼືອງດຳ ມີຄວາມໃກ້ຄຽງກັນ. ໂອ້ ສັດພວກນີ້ສ່ວນຫຼາຍມັນຈະອອກຫາກິນຍາມກາງຄືນແບບນີ້ແຫຼະທຸກຄົນ. ເຮົາຊິບໍ່ໄປລົບກວນມັນ ແຕ່ວ່າເຮົາຊິຖ່າຍຢູ່ໄກໆແບບນີ້ເນາະ. ຢ່າງທີ່ເຮົາບອກໄປ ມັນພິດຂອງມັນຄ່ອນຂ້າງຮ້າຍແຮງ. ໂອ້ Amazing ເອົາເດີ. ໂອ້ ໃຫຍ່ພໍສົມຄວນເດີທຸກຄົນເດີ. ນີ້ໆໆໆ ອ້ໂຫ ໂອເຄ ໂອເຄ ເຮົາຊິບໍ່ລົບກວນມັນ ອັນຕະລາຍ ເປັນຕາຢ້ານ ເກືອບໄປຢຽບມັນລະ. ເປັນຈັ່ງໃດສາວຄູ? ຕົກໃຈ ຕົກໃຈ ຢ້ານສຸດຕົວງູນະ. ນີ້ຄືເປັນອີກຊະນິດໜຶ່ງງູເນາະ ທີ່ມີພິດຮ້າຍແຮງທີ່ສຸດ ຢ່າງທີ່ເຮົາບອກໄປ ມັນຄືງູທັບສະໝິງເດີ. ງູມີຫຍັງ ບໍ່ເຄີຍເຫັນຈັກເທື່ອ. ໂອ້ ພິດແຮງສຸດ. ອ້າວ ງ່າຍສຸດ ຢ່າໄປເຮັດ ຢ່າໄປກວນ. ທຸກຄົນ ຕອນນີ້ຄືເຮົາຊິເກັບໃບຂົມເດີ ຫຼືວ່າໃບເພ້ຍເນາະ. ນີ້ ບັກຫຼາຍໆ ທຸກຄົນມາເບິ່ງກັນ. ມາ ນີ້ ຫຼາຍໆ ແຖວນີ້ກໍຫຼາຍ. ເຮົາເກັບຫຼາຍໆ ແລ້ວກໍເອົາໄປຕາກແຫ້ງເນາະທຸກຄົນ. ຊິໄປຕາກແຫ້ງ ແລ້ວກໍເອົາໄວ້ກິນໄດ້ດົນນານ. ນີ້ ມາເບິ່ງນີ້ ໂອ້ ໂຄດຫຼາຍເລີຍ. ນີ້ ເຫັນແມ່ນຫຍັງກໍເອົາໄປເລີຍ. ເອົາໄປຕາກແຫ້ງ ມື້ໜ້າເອົາກັບບ້ານ. ນີ້ ເຮົາໄດ້ຫຼາຍແລ້ວ ເຮົາຊິບໍ່ເອົາຫຼາຍເນາະ ຢ້ານມັນເອົາກັບບໍ່ໄດ້ ເພາະວ່າເຮົາກໍເອົາຖົງມາອິດດຽວຊື່ໆນະ ຖົງນ້ອຍ ກໍເລີຍວ່າເອົາແຕ່ສ່ຳນີ້ໄປ. ງູຂຽວທຸກຄົນ ງູຂຽວ ໂອ້ຍ. ນີ້ແຫຼະຄືບັນຫາທີ່ເຮົາໄດ້ເຈີຕະຫຼອດນະ ເວລາເຂົ້າປ່າເນາະ. ໜ້າຈະເປັນງູຂຽວຫາງໄມ້ ເພາະວ່າບໍ່ເຫັນຫາງມັນ ແຕ່ວ່າເຮົາເຫັນ ເບິ່ງຈາກອັນລັກສະນະຂອງຫົວມັນ ແລ້ວກໍເຮົາສາມາດຈຳແນກໄດ້ວ່າເປັນສັດທີ່ມີພິດເດີທຸກຄົນເດີ. ແຕ່ວ່າງູຂຽວແຕ່ລະຊະນິດບໍ່ໝາຍຄວາມວ່າມັນຈະມີພິດທຸກໂຕເນາະ, ບາງຊະນິດມັນບໍ່ມີ. ຄືໂຕນີ້ ຫົວມັນກົມໆແບບນີ້ຕ້ອງມີພິດແນ່ນອນ. ໜ້າຈະເປັນງູຂຽວຫາງໄມ້ ແຕ່ວ່າບໍ່ເຫັນຫາງມັນ. ໂອ້ ໂອເຄ ໂອເຄ ເອົາບໍ່ກວນມັນ. ໄປ ເປັນຈັ່ງໃດສາວຄູ? ລອງອະທິບາຍນຳມັນດູ. ຢ້ານ ຫຶ? ຢ້ານ. ບໍ່ຕ້ອງຍ່ວງຕາກ້ອງ. ເປັນຈັ່ງໃດ? ຢ້ານ ບໍ່ກ້າເຂົ້າໃກ້. ບໍ່ກ້າເຂົ້າໃກ້. ເອົາ ກໍຢູ່ນີ້ດູ. ໄປໄໝ? ໄປໂອ້ລົມນຳລາວໄໝ? ນີ້ ນີ້ ມາເລີຍ. ຄືທຸກຄົນ ຫຼັງຈາກທີ່ພວກເຮົາເດີນປ່າເດີນລຳ ອັນຂ້າມພູຂ້າມນ້ຳຂ້າມຫ້ວຍມາຫຼາຍຊົ່ວໂມງເຕີບເນາະ, ຕອນນີ້ເຮົາກໍກັບມາເຖິງເສັ້ນທາງທີ່ເຮົາຊິອອກໄປເສັ້ນທາງຫຼວງແລ້ວ. ຕອນນີ້ເພິ່ງມາເບິ່ງອັນນີ້ ພຸ້ນ ໂອ້ ປູ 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 ໄດ້ປູຫຼາຍພໍສົມຄວນ. ຄືຊ່ວງນີ້ກົບມັນຈະຂຶ້ນບົກໝົດແລ້ວເນາະ ເນື່ອງຈາກວ່າພວກກົບນີ້ມັນເວລາຝົນຕົກ ລະດູຝົນແບບນີ້ ມັນຈະຂຶ້ນເທິງບົກ ບໍ່ຄ່ອຍຢູ່ນ້ຳ ກໍເລີຍວ່າບໍ່ຄ່ອຍໄດ້ກົບປານໃດ ເລີຍໄດ້ປູ. ນີ້ຄືອາຫານຂອງເຮົາ ແລ້ວກໍສິ່ງທີ່ເຮົາລືມ ສິ່ງທີ່ເຮົາຂາດບໍ່ໄດ້ກໍຄືເຮົາເຫັນງູທັບສະໝິງ ແລ້ວກໍເຫັນຟານ ຟານຕົວຈິງບໍ່ໄດ້ເຫັນ ແຕ່ວ່າໄດ້ເຫັນມັນແລ່ນໄປເນາະ ໄດ້ຍິນສຽງມັນຮ້ອງຢູ່. ເຫັນຫຼາຍໆຊະນິດມື້ນີ້ເນາະ ເຫັນຕົວບາງພ້ອມ ແຕ່ວ່າຕາກ້ອງມາບໍ່ທັນ ບໍ່ໄດ້ຖ່າຍ. ຖືວ່າເປັນການຜະຈົນໄພທີ່ສຸດຍອດອີກຄືນໜຶ່ງເນາະ ຫຼັງຈາກທີ່ເຮົາບໍ່ໄດ້ມາແບບນີ້ນານພໍສົມຄວນ. ເຮົາຮູ້ສຶກວ່າເວລາເຂົ້າປ່າ ເຮົາຮູ້ສຶກວ່າແບບຈະຜ່ອນຄາຍນະ ແບບເບົາສະໝອງ ບໍ່ຕ້ອງຄິດອີ່ຫຍັງ ບໍ່ຕ້ອງຄິດອີ່ຫຍັງຫຼາຍເນາະໃນຊີວິດ. ກະຊິມີປະມານນີ້ທຸກຄົນ. ສາວຄູເປັນຈັ່ງໃດ? ເມື່ອຍມື້ນີ້ ເພາະວ່າຍັງບໍ່ໄຫວແລ້ວ. ຄືຕ້ອງບອກແລ້ວວ່າຊ່ວງນີ້ກໍເປັນຊ່ວງທີ່ຢູ່ລາວເຮົານີ້ ຢູ່ບ້ານເຮົາໂຄວິດກຳລັງລະບາດນະ ກໍເລີຍວ່າເຂົາບໍ່ເປີດຮຽນເນາະ. ສາວຄູກໍເລີຍວ່າຕົກຄ້າງຢູ່ບໍ່ແກ້ວນີ້ ກັບບໍ່ໄດ້ ຍັງກັບບ້ານບໍ່ໄດ້ ຍັງຢູ່ບ້ານອາຄານນ້ອຍ. ແຕ່ກໍບໍ່ເປັນຫຍັງ ເພາະວ່າບໍ່ຮຽນ ຢູ່ຫັ້ນກໍບໍ່ເປີດຮຽນ ກໍເລີຍຢູ່ໄປແບບນີ້ກໍບໍ່ເປັນຫຍັງ. ໃຫ້ມັນເຂົ້າໄປມັນ ຢ່າເດ້ເນາະ ຢ່າເດ້ເນາະ. ເອົາເຂົ້າໄປຢູ່ນີ້ກໍມັນຊິ ມັນບໍ່ອອກ. ໂອເຄ ໂອເຄ ເປັນຄລິບບ້ານໆເນາະ ວິທີການຫາຢູ່ຫາກິນຕາມສະໄຕຂອງອາຄານ້ອຍໃນຍາມຄ່ຳຄືນແບບນີ້ເນາະ. ບັນຫາທີ່ປະຕິເສດບໍ່ໄດ້ ຢ່າງທີ່ເຮົາບອກໄປເນາະ ພວກງູນີ້ ໂອ້ ອັນຕະລາຍເນາະ ພວກງູ ພວກສັດມີພິດນະ. ແຕ່ກໍເຮົາກໍໂຊກດີທຸກໆຄືນເນາະ ຍັງບໍ່ໂຊກຮ້າຍປານໃດເນາະ ເຫັນແຕ່ວ່າບໍ່ຖືກມັນກັດ. ໂອເຄ ບໍ່ຢາກໂຊກຮ້າຍ. ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ວຍທາງຊ່ອງອາຄາຍາມີຂອງສາວຄູໃຫ້ເລີຍເນາະ. ດຽວເຈີກັນໄວ້ໃນຄລິບໜ້າທຸກຄົນ. ສຳລັບຄລິບນີ້ກັບບ້ານກ່ອນ. ສະບາຍດີ ສາວຄູ ສະບາຍດີ ເຂົ້າໄປ ສະບາຍດີ ບາຍບາຍ.